ພະສົງເຮົາລຽນສີ່ເດີ ຂ້ານ້ອຍລ້ຽວໄປຊື່ໆເດີ ໄວນະ ໄປເຮັດ ລຽນສີ່ ຕັ້ງແຖວສີ່ ຕັ້ງແຖວສາມກໍໄດ້ ຕັ້ງແຖວສີ່ກໍໄດ້ ລຽນແຖວ ຢືນໄວ້ກ່ອນກໍໄດ້ ສ່ວນສີດຳ ມັນດ່ວນໄປທາງ ເອົາ ຕັ້ງແຖວສີ່ເດີ. ເອົາ ໂລດປຶບໃສ່ເຄື່ອງສຽງ ເຮົາອາດຈະຄ່ອຍໆເດີ. ຫຍັບໄປທາງໜ້າໄດ້ໜ້ອຍໜຶ່ງກໍໄດ້. ໂລດໄດ້ບໍ່ ປຶບ ອັນລິ້ນນະ ປຶບ ອັນເຮົາອາດຈະສະແດງ ຕັ້ງແຖວໄວ້. ໂຄ້ງໄປທີ່ຂາກໍໄດ້ເນາະ ລຽນແຖວໜຶ່ງ ໂຄ້ງໄປທີ່ເນາະ ໂຄ້ງໄປທີ່ ປະທານ ຄະນະສັງຄາ ໂດຍພະອາຈານພູພັນ ສຸຂະທຳໂມ ປະທານ ປປສ ເຮົາ ມາເປັນເຈົ້າພາບນຳເພິ່ນໄດ້ທາງຄະນະກຳມະການສາລາເດີ ໃນຊ່ວງທີ່ຜ່ານຊີວະປະຫວັດເນາະ ຫຼືວ່າຜູ້ໃດເປັນສັດທາ ຍັງບໍ່ໄດ້ຮ່ວມບຸນກໍສາມາດຮ່ວມໄດ້ເນາະ. ຕໍ່ໄປກໍຖືວ່າເປັນການຜ່ານຊີວະປະຫວັດຄົນ ໜຶ່ງ ຄືພະບຸນມີ ສອງ ນາງແພນເຄ້ກ ປັດຈຸບັນຢູ່ບ້ານຜາລາດ. ຊີວິດໄວເດັກຂອງຄູບາບຸນມີ ເມື່ອອາຍຸ 7 ປີ ເຖິງ 12 ປີ ແມ່ນໄດ້ເຂົ້າໂຮງຮຽນປະຖົມສົມບູນບ້ານຜາລາດ. ເມື່ອອາຍຸ 13 ປີ ຢູ່ທາງວັດ ຕົກມາຮອດວັນທີ 5 ເດືອນ 6 ອາການກໍຊຸດໂຊມລົງອີກເລື້ອຍໆ ຕົກມາຮອດເວລາ 20 ໂມງ 49 ນາທີ ຂອງວັນທີ 5 ເດືອນ 6 ຄູບາບຸນມີຈຶ່ງໄດ້ມໍລະນະພາບລົງຢ່າງສະຫງົບ. ຂໍນິມົນພະອາຈານ. ໃນການຈັດຕັ້ງບ້ານເຮົາ ແນວໂຮມເຮົາກໍມາຕື່ມກໍໄດ້ມາ ການຈັດຕັ້ງບ້ານ ໄປຖ່າຍຮູບ. ກີບເນາະ ອັນນີ້ຮຽກວ່າເງິນກອງທຶນເຮົາກະມີພະທົ່ວເມືອງບໍ່ຫຼາຍອົງເນາະ ທົ່ວເມືອງເຮົາກໍປະມານ 40 ປະມານນັ້ນເນາະ. ປີນີ້ໄປແລ້ວສອງສົບ ສອງອົງລະ. ປະທານແມ່ລາວສ້າງຊາດບ້ານ ມີທ່ານເລຂາພັກບ້ານ ບ້ານສະໜະຂາມ ແລ້ວກະມີພໍ່ອອກ ອັນນີ້ຄືຊິແມ່ນບອກຊື່ເດີ ແລ້ວກະພໍ່ອອກສີສຸພັນ ໄປລົດແປັບ ແປັບໄປ ໄປລົດຈຸ ແລ້ວອັນພໍ່ແມ່ນີ້ຊະນະພໍ່ ໄປ ໃກ້ຊິຕິດແທນ ເອົາໄປ ສອງ ສີ່ ຫົກ ເຈັດແລ້ວເນາະ ຈັກໄຕ ຮະ 10 ບໍ່ ນິມົນ ອຸປະສະໂມ ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິສະເຣ ຕະເທວະຫັງ ມະຣິສາມິ ນະຖິເມ ເອຕະສັງສະໂຍ. ບໍ່ແມ່ນວ່າຈະຮອດຄ່ຳຮອດມືດເນາະ ເບິ່ງຕົວຈິງເດີ ສັດທາຍາດໂຍມ ພວກເຮົາຈະປະຊຸມເພິ່ງຕົວຈິງໄປເລີຍເນາະ. ສາມະເນນເຮົາກໍຕາມມາເລີຍ. ເອົາ ຕໍ່ໄປເອົາຈຸແມ່ຂາວເດີ ລົງມາເດີ ມານີ້. ພໍ່ອອກລາດ ແມ່ອອກແລດ ທີ່ນາງຂອງທາງຄູບາບຸນມີ ເຖິງວ່າຈະເປັນຜູ້ທີ່ມີນ້ອຍ ອາຍຸນ້ອຍ ແຕ່ກະລາວກະເປັນທີ່ຮັກຂອງສັດທາຍາດໂຍມຕະຫຼອດ ຮອດທາງໝູ່ຄະນະພະສົງເຮົາເນາະ. ອັນໝໍບຸນມີເຮົານີ້ເປັນລູກສິດທີ່ດີ ເປັນຄົນເວົ້າງ່າຍສອນງ່າຍ ເປັນເວົ້າມ່ວນ ເປັນຄົນທີ່ມີອັດທະຍາໄສທີ່ດີ ກະເລີຍມີ ບໍ່ໃຫ້ຍາດໃຫ້ຊີກັນເດີ ມື້ນີ້ເຮົາມາເອົາບຸນເນາະ ເຮົາມາເອົາບຸນໃຫ້ເຂົ້າເປັນແຖວ. ຢູ່ເບື້ອງຂວານີ້ເຂົ້າແຖວເລີຍ ເບື້ອງຂວານີ້ ຖືກແຖວເນາະ. ຄືເຮົາໃສ່ບາດນີ້ນະ ຄືເຮົາໄປຕັກບາດເຮືອນບຸນເຮືອນທານຈັ່ງຊີ້ນະ ໃຫ້ເຂົ້າເປັນແຖວ ໃຫ້ມັນຈົບເປັນງາມ. ເກີບເພິ່ນປົດຢູ່ເດີ ເກີບເພິ່ນເດີ.